ກອງປະຊຸມສະຫຼຸບວຽກງານແຂ່ງຂັນຍ້ອງຍໍຮັກຊາດ ແລະ ພັດທະນາ ປະຈຳປີ 2024 ແລະ ວາງທິດທາງແຜນການປີ 2025 ຂອງສານປະຊາຊົນສູງສຸດ. ສານປະຊາຊົນສູງສຸດສະຫຼຸບວຽກງານແຂ່ງຂັນຍ້ອງຍໍຮັກຊາດ ແລະ ພັດທະນາປະຈຳປີ 2024 ແລະ ວາງທິດທາງແຜນການປີ 2025 ໃນວັນທີ 13 ພຶດສະພາ 2025 ໂດຍການເຂົ້າຮ່ວມເປັນປະທານຂອງສະຫາຍນາງ ວຽງທອງ ສີພັນດອນ ເລຂາທິການສູນກາງພັກ, ປະທານສານປະຊາຊົນສູງສຸດ, ມີຮອງປະທານສານປະຊາຊົນສູງສຸດ, ຫົວໜ້າຫ້ອງການ, ກົມ, ຄະນະສານ, ຜູ້ພິພາກສາ ແລະ ພະນັກງານຫຼັກແຫຼ່ງເຂົ້າຮ່ວມ. ໃນກອງປະຊຸມ ສະຫາຍນາງ ແກ້ວຫຼ້າ ຄຳວົງສາ ຮອງຫົວໜ້າກົມຈັດຕັ້ງພະນັກງານ ໄດ້ຜ່ານບົດສະຫຼຸບວຽກງານແຂ່ງຂັນຍ້ອງຍໍຮັກຊາດ ແລະ ພັດທະນາປະຈຳປີ 2024 ແລະ ວາງທິດທາງແຜນການປີ 2025 ຂອງສານປະຊາຊົນສູງສຸດ. ຕະຫຼອດໄລຍະ 1 ປີທີ່ຜ່ານມາ ແມ່ນໄດ້ເອົາໃຈໃສ່ການບຳລຸງກໍ່ສ້າງ, ການເລື່ອນຊັ້ນ, ການບັນຈຸສັບຊ້ອນຜູ້ພິພາກສາເຂົ້າໃສ່ສານປະຊາຊົນແຕ່ລະຂັ້ນ ໃຫ້ເປັນລະບົບຄົບຊຸດຫຼາຍຂຶ້ນ, ການພິຈາລະນາຕັດສິນ ແລະ ພິພາກສາຄະດີມີຄວາມຖືກຕ້ອງເປັນທຳ, ການພິຈາລະນາຕັດສິນຄະດີໂດຍຜູ້ພິພາກສາຜູ້ດຽວໄດ້ຮັບການຈັດຕັ້ງປະຕິບັດຕາມກົດໝາຍທີ່ໄດ້ກຳນົດໄວ້, ໄດ້ປະເມີນຜົນການຈັດຕັ້ງປະຕິບັດກົດໝາຍວ່າດ້ວຍສານປະຊາຊົນ ແລະ ກົດໝາຍວ່າດ້ວຍການດຳເນີນຄະດີແພ່ງ, ໄດ້ຄົ້ນຄວ້າສ້າງ ແລະ ປັບປຸງນິຕິກຳທີ່ພົວພັນເຖິງການຈັດຕັ້ງ ແລະ ການເຄື່ອນໄຫວວຽກງານຂອງສານປະຊາຊົນ, ເຮັດໃຫ້ການເຄື່ອນໄຫວວຽກງານຂອງສານປະຊາຊົນແຕ່ລະຂັ້ນດີຂຶ້ນກວ່າເກົ່າ, ຕິດພັນກັບການຈັດຕັ້ງປະຕິບັດຂະບວນການແຂ່ງຂັນຍ້ອງຍໍຮັກຊາດ ແລະ ພັດທະນາ, ໂດຍໄດ້ເປີດຂະບວນການແຂ່ງຂັນຢູ່ສານປະຊາຊົນສູງສຸດໃນວັນທີ 1 ມັງກອນ 2024 ແລະ ໄດ້ຮັບຮອງເອົາເນື້ອໃນຄຳຂວັນຂໍ້ແຂ່ງຂັນຮັກຊາດ ແລະ ພັດທະນາຂອງສານປະຊາຊົນ, ຍົກສູງປະສິດທິພາບການດຳເນີນຄະດີຢູ່ສານປະຊາຊົນໃນເງື່ອນໄຂໃໝ່ໃຫ້ມີຄວາມໂປ່ງໃສ, ສິ້ນສຸດຕາມກົດໝາຍ ແລະ ຮັບປະກັນຄວາມຍຸຕິທຳຕາມຄຳຂວັນ 3 ປ, ໂປ່ງໃສ, ເປັນເອກະລາດ, ເປັນທຳ. ໃນນີ້ໄດ້ເປີດຂະບວນການແຂ່ງຂັນ 14 ກົມກອງ, ໄດ້ລົງທະບຽນແຂ່ງຂັນ 14 ກົມກອງ ແລະ ລົງທະບຽນແຂ່ງຂັນບຸກຄົນ 224 ສະຫາຍ, ໂດຍມີຂໍ້ແຂ່ງຂັນທັງໝົດເກົ້າຂໍ້ຄື ດ້ານການຈັດຕັ້ງ ແລະ ບຸກຄະລາກອນ, ດ້ານການບຳລຸງສ້າງ ແລະ ພັດທະນາບຸກຄະລາກອນຂອງສານ, ດ້ານການແກ້ໄຂຄະດີ, ດ້ານການສ້າງ ແລະ ປັບປຸງນິຕິກຳ, ວຽກງານຄຸ້ມຄອງວິຊາການ, ກວດກາຄຳຕັດສິນ ແລະ ຄຳພິພາກສາ, ວຽກງານຕິດຕາມ ແລະ ກວດກາການປະຕິບັດໜ້າທີ່ຂອງຜູ້ພິພາກສາ ແລະ ພະນັກງານລັດຖະກອນ, ດ້ານວຽກງານການບໍລິຫານສານໃຫ້ມີຄຸນນະພາບ ແລະ ດ້ານການພົວພັນຮ່ວມມືກັບຕ່າງປະເທດ. ຜ່ານການຈັດຕັ້ງປະຕິບັດວຽກງານຕົວຈິງ ສາມາດຍ້ອງຍໍກົມກອງ ແລະ ບຸກຄົນ ໃນການປະຕິບັດໜ້າທີ່ວຽກງານໄລຍະ 1 ປີຜ່ານມາ ປະຈຳປີ 2023 ເຊິ່ງໄດ້ຮັບການຍ້ອງຍໍຈາກທ່ານປະທານສານປະຊາຊົນສູງສຸດ, ມີພະນັກງານລັດຖະກອນສານປະຊາຊົນສູງສຸດ 199 ສະຫາຍ, ໃນນີ້ກົມກອງໄດ້ຮັບໃບຍ້ອງຍໍ 14 ກົມກອງ ແລະ ບຸກຄົນໄດ້ຮັບໃບຍ້ອງຍໍ 168 ສະຫາຍ, ໃບຊົມເຊີຍ 31 ສະຫາຍ. ສຳລັບທິດທາງແຜນການໃນຕໍ່ໜ້າ ແມ່ນຈະໄດ້ສູ້ຊົນເຮັດໃຫ້ຜູ້ພິພາກສາ, ພະນັກງານຂອງສານປະຊາຊົນສູງສຸດ ມີຄຸນທາດການເມືອງທີ່ໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີຈັນຍາບັນຈັນຍາທຳ, ຍຶດໝັ້ນອຸດົມການຂອງສານຢ່າງຖືກຕ້ອງ, ມີຈິດໃຈຮັບໃຊ້ປະຊາຊົນຢ່າງແທ້ຈິງ, ພ້ອມທັງຍົກສູງຄວາມສາມາດທາງດ້ານວຽກງານວິຊາສະເພາະ, ວິຊາການກົດໝາຍ, ເພື່ອຮັບປະກັນໃຫ້ການເຄື່ອນໄຫວປະຕິບັດໜ້າທີ່, ຕັດສິນ, ພິພາກສາຄະດີມີຄວາມວ່ອງໄວ, ໂປ່ງໃສໃນທຸກຂັ້ນຕອນ, ຖືກຕ້ອງຕາມກົດໝາຍ ແລະ ຄວາມເປັນຈິງໄປຄູ່ກັນ, ປະຕິບັດໜ້າທີ່ຕາມກົດໝາຍຢ່າງເຂັ້ມງວດ, ມີຄວາມບໍລິສຸດ, ໂປ່ງໃສ ແລະ ມີຄວາມຮັບຜິດຊອບໃນທຸກຂັ້ນຕອນຂອງການດຳເນີນຄະດີ ສາມາດກວດສອບໄດ້.